ໃນວັນທີ 13 ເມສາ 2026 ນີ້, ທ່ານພັນຕີ ອະທິສັກ ສິມມາລາ ຮອງຫົວໜ້າພະແນກຕຳຫຼວດຈະລາຈອນແຂວງອັດຕະປື ໄດ້ໃຫ້ສຳພາດຕໍ່ສື່ມວນຊົນກ່ຽວກັບຄວາມພ້ອມໃນການຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ທາງດ້ານການສັນຈອນໃນຊ່ວງໄລຍະສະຫຼອງບຸນປີໃໝ່ລາວ ພ.ສ. 2569. ສະບາຍດີ, ຂ້າພະເຈົ້າພັນຕີ ອະທິສັກ ຮອງພະແນກຈະລາຈອນ ປກສ ແຂວງອັດຕະປືເນາະ. ຂໍອະນຸຍາດຕາງໜ້າຄະນະພັກ, ຄະນະກອງບັນຊາການ ກໍຄືພະແນກຈະລາຈອນເນາະ, ທາງພະແນກຈະລາຈອນເຮົານີ້ໄດ້ຈັດກອງກຳລັງເນາະ, ເພາະວ່າທຸກໆປີເຮົາກໍໄດ້ຈັດກອງກຳລັງ ເພື່ອກະກຽມປ້ອງກັນບຸນປີໃໝ່ 2026 ນີ້ເນາະ. ສະນັ້ນໄດ້ກະກຽມກອງກຳລັງນີ້ ຖືວ່າຈຳນວນຄົນເຂົ້າຮ່ວມທັງໝົດ 59 ສະຫາຍ, ຍິງ 14 ສະຫາຍເນາະ. ພາຫະນະລົດສະຫຼາມນີ້ສີ່ຄັນເນາະ, ລົດມ້າຂາວນີ້ສີ່ຄັນເນາະ, ເພື່ອກະກຽມເຂົ້າປ້ອງກັນປີໃໝ່ລາວ 2026 ນີ້ເນາະ. ສຳລັບຈຸດປະຈຳການນີ້ເນາະ ກໍຖືວ່າມີຈຸດປ້ອມຕະຫຼອດ 24 ຊົ່ວໂມງເນາະ ແລະ ມີປ້ອມ 16 ຊົ່ວໂມງ ປ້ອມປ່ອຍເຫດເນາະ. ສະນັ້ນແຫຼະ ທາງເຈົ້າໜ້າທີ່ເຮົານີ້ໄດ້ກະກຽມພ້ອມເພື່ອອັນນັ້ນນະ ຮອງຮັບເນາະ ແລະ ມີການຈຸດປະສານງານກັບກູ້ໄພເນາະ ເພື່ອວ່າໃຫ້ທ່ວງທັນກັບສະພາບການເກີດອຸບັດຕິເຫດຫັ້ນນະ ໃຫ້ທ່ວງທັນເນາະ. ຖືວ່າທາງເຮົານີ້ກໍໄດ້ກຽມພ້ອມ 100 ສ່ວນ 100 ແນໃສ່ໃຫ້ມີຄວາມສະຫງົບປອດໄພເນາະ ໃຫ້ເຂັ້ມງວດ. ຫາກວ່າພໍ່ແມ່ປະຊາຊົນເນາະ ໄດ້ພົບເຫັນອຸບັດຕິເຫດເນາະ ໃຫ້ສາມາດແຈ້ງໜ່ວຍກູ້ໄພຕະຫຼອດ 24 ຊົ່ວໂມງເນາະ ໂດຍເບີໂທເນາະ 036 1605 ເນາະ. ສົມທຽບໃນຊຸມປີຜ່ານມາ 2025 ຫັ້ນເນາະ ໃນຊ່ວງ 7 ວັນອັນຕະລາຍຫັ້ນເນາະ ມີອຸບັດຕິເຫດເກີດຂຶ້ນທັງໝົດ 16 ລາຍນະ, ພາຫະນະເປ່ເພ 26 ຄັນ, ຄົນໄດ້ຮັບບາດເຈັບ 26 ຄົນ, ເສຍຊີວິດໜຶ່ງຄົນ, ລວມມູນຄ່າ 130 ລ້ານກີບເນາະ. ຖືວ່າສາເຫດທີ່ພາໃຫ້ເກີດອຸບັດຕິເຫດເນາະ ແມ່ນວ່ານັກຂັບຂີ່ນີ້ດື່ມສິ່ງມຶນເມົາເນາະ, ບໍ່ໃຫ້ກຽດເຊິ່ງກັນແລະກັນ ແລະ ບໍ່ປ່ອຍສິດ, ບໍ່ເຄົາລົບປ້າຍສັນຍານຈະລາຈອນ. ສຳລັບປີນີ້ເນາະ 2026 ເນາະ ຢາກຮຽກຮ້ອງໃຫ້ສັງຄົມ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ຜູ້ໃຊ້ລົດໃຊ້ຖະໜົນ ຈົ່ງເປັນເຈົ້າການນຳກັນສຶກສາອົບຮົມ ແນະນຳໃຫ້ລູກຫຼານໃຫ້ມີສະຕິ ປ້ອງກັນຕົນເອງ, ປະຕິບັດກົດລະບຽບການສັນຈອນເນາະ ຢ່າງເຂັ້ມງວດເນາະ, ປ່ຽນພຶດຕິກຳເມົາບໍ່ຂັບຂີ່ ເພື່ອປາສະຈາກຫຼຸດເກີດອຸບັດຕິເຫດ ແລະ ຜົນເສຍຫາຍທີ່ເກີດຂຶ້ນເນາະ. ທ້າຍນີ້ເນາະ ຂ້າພະເຈົ້າໃນນາມຕາງໜ້າພະແນກຈະລາຈອນ ຂໍອວຍພອນໃຫ້ຜູ້ໃຊ້ລົດໃຊ້ຖະໜົນໃນຊ່ວງປີ 2026 ນີ້ ເດີນທາງດ້ວຍຄວາມປອດໄພ ແລະ ຫຼີກລ່ຽງການເກີດອຸບັດຕິເຫດເນາະ. ສະນັ້ນແລ້ວເນາະ ດື່ມຢ່າງມີສະຕິ, ເມົາບໍ່ຂັບ, ປະຕິບັດກົດລະບຽບການສັນຈອນ, ຊີວິດຈະປອດໄພ. ດ້ວຍຄວາມເປັນຫ່ວງເປັນໃຍຈາກພະແນກຈະລາຈອນ ປກສ ແຂວງອັດຕະປື.